ການລໍຈັງຫວະເຂົ້າອໍເດີຖືວ່າເປັນສິ່ງສຳຄັນທຸກຄົນເນາະ. ກ່ອນໜ້ານີ້ນີ້ຂ້ອຍໄປປະມານສາມໄມ້ແລ້ວເນາະ, ຂ້ອຍບໍ່ລໍຈັງຫວະເນາະ, ຂ້ອຍເຂົ້າໄປແບບພວດເລີຍເນາະ, ເຮັດໃຫ້ເສຍໄປທຸກຄົນເນາະ, ເຮັດໃຫ້ເສຍໄປເນາະ. ເບິ່ງເລີຍເນາະ, ຕິດລົບໄປ 66 ຫຼຽນທຸກຄົນເນາະ, 66 ຫຼຽນເນາະ, ເພາະວ່າຂ້ອຍເຂົ້າພວດເນາະ, ຂ້ອຍບໍ່ລໍຈັງຫວະທຸກຄົນເນາະ. ຄລິບນີ້ກໍເລີຍເອົາເປັນບົດຮຽນເນາະ, ກໍລະນີການສຶກສາໃຫ້ທຸກຄົນເດີເນາະ. ສຳລັບຄລິບນີ້ເປັນແນວທາງການສຶກສາການຮຽນຮູ້ທຸກຄົນເນາະ. ດຽວຂ້ອຍຈະມາລໍຈັງຫວະເນາະ, ດຽວຈະມາລໍຈັງຫວະເນາະ ເຂົ້າອໍເດີທີ່ມີອັດຕາການຊະນະສູງທຸກຄົນເນາະ. ດຽວມາເບິ່ງນຳກັນເດີເນາະ, ດຽວມາເບິ່ງນຳກັນເນາະ. ໂອເຄເນາະ, ອໍເດີນີ້ທຸກຄົນເນາະ. ໂອເຄ, ຂ້ອຍຈະໄປຢູ່ທີ່ 159 ຫຼຽນເນາະ, ເປັນການລໍຈັງຫວະອໍເດີໝັ້ນໃຈເດີທຸກຄົນເດີເນາະ. ຄລິບນີ້ນີ້ເຖິງແມ່ນວ່າອາດຈະບໍ່ຍາວ ແຕ່ວ່າຂ້ອຍເນັ້ນຄຸນນະພາບເນາະ ໃນການອະທິບາຍທຸກຄົນເນາະ. ຄືມື້ກີ້ນີ້ເນາະ ຂ້ອຍເຂົ້າອໍເດີໄວໂພດເນາະ, ເຫັນບໍ່? ເຂົ້າມາອໍເດີນີ້ ເຮົາຕາມຊື້ຂຶ້ນໄປ ທັງທີ່ມັນເປັນເທຣນຂາລົງແບບນີ້ເນາະ, ເທຣນຂາລົງແບບນີ້ມີໂອກາດເນາະ ມີໂອກາດທີ່ຈະລົງມາຕໍ່ເນາະ. ອໍເດີນີ້ກໍມີໂອກາດທີ່ຈະລົງມາຕໍ່ ແຕ່ວ່າຂ້ອຍບໍ່ເຂົ້າເນາະ, ຍັງບໍ່ເຂົ້າເທື່ອເນາະ, ຍັງບໍ່ເຂົ້າເທື່ອ. ມີໂອກາດລົງມາເລີຍແຫຼະເນາະ, ເພາະວ່າມັນຂຶ້ນມາຂຽວ ເຫັນບໍ່? ມັນຄ້າຍໆກັບຕົວນີ້ເລີຍ, ຂຶ້ນມາຂຽວຈັກໜ້ອຍເນາະ, ມີໂອກາດລົງມາຕໍ່ ແຕ່ວ່າຍັງບໍ່ເຂົ້າເນາະທຸກຄົນເນາະ. ໃຈຮ້ອນເນາະ ມື້ກີ້ນີ້ເນາະ, ອໍເດີນີ້ຕາມລົງມາອີກເນາະ, ຕາມຂາຍຂຶ້ນມາ ແຕ່ວ່າຂຶ້ນໄປຂຽວເນາະ, ຜິດພາດໄປເລີຍເນາະ, ທັງທີ່ມັນລົງມາຍາວລະ ແຕ່ວ່າເຮົາຍັງຕາມຂາຍລົງມາເນາະ, ເຮົາຄວນທີ່ຈະຕາມຊື້ເນາະ. ໂອເຄ ບໍ່ເປັນຫຍັງທຸກຄົນເນາະ. ຄລິບນີ້ນີ້ຢາກແນະນຳເລີຍເນາະ, ໃຜທີ່ໃຈເຢັນເນາະ, ໃຜທີ່ໃຈເຢັນຄວບຄຸມຕົວເອງໄດ້ເນາະ, ຮູ້ຈັກການເຂົ້າອໍເດີເນາະ, ຮູ້ຈັກລໍຈັງຫວະທຸກຄົນເນາະ. ມາເບິ່ງນຳກັນເນາະວ່າຂ້ອຍຈະສາມາດທີ່ຈະວິນໄດ້ບໍ່ເນາະ ໃນໄມ້ໜຶ່ງທຸກຄົນເນາະ, ໃນໄມ້ໜຶ່ງເດີ ໃນການເຂົ້າອໍເດີເນາະທຸກຄົນເນາະ. ຖ້າວ່າຕະຫຼາດງາມເນາະ ເຈີອໍເດີ ຂ້ອຍຈະໄປອີກເນາະ, ເຈີອໍເດີທີ່ມີອັດຕາການຊະນະ ຂ້ອຍຈະໄປອີກອໍເດີໜຶ່ງເນາະ. ດຽວລໍກ່ອນທຸກຄົນເນາະ, ລໍຖ້າກ່ອນເດີເນາະ, ລໍຖ້າກ່ອນ ລໍຖ້າກ່ອນເລີຍເນາະ. ອໍເດີນີ້ນີ້ ໂອເຄ ມີໂອກາດຢູ່ເນາະ. ອໍເດີຕໍ່ໄປທຸກຄົນເນາະ, ອໍເດີຕໍ່ໄປເລີຍ, ອໍເດີຕໍ່ໄປ. ຖ້າວ່າຕົວນີ້ເນາະ ຂຶ້ນມາສອງຂຽວເດີ, ຂຶ້ນມາສອງຂຽວແລ້ວ ອໍເດີຕໍ່ໄປເນາະ ເປັນແທ່ງທຽນແດງທີ່ຕິດກັບເສັ້ນຕົວນີ້ເນາະ, ເປັນແທ່ງທຽນແດງທີ່ຕິດໃສ່ກັບເສັ້ນຕົວນີ້ ຂ້ອຍຈະຕາມຂາຍເນາະ. ແຕ່ວ່າຕອນນີ້ມັນສະຫຼັບລົງມາແລ້ວເນາະ, ມັນສະຫຼັບລົງມາລະ. ດຽວລໍຈັງຫວະກ່ອນເນາະ, ລໍຈັງຫວະກ່ອນ ຫຼືວ່າໃຫ້ມັນລົງມາຈຳເນາະ, ໃຫ້ມັນລົງມາຈຳກັບແທ່ງທຽນຕົວນີ້ເນາະ, ເຮົາຈະລໍຈັງຫວະຊື້ຂຶ້ນໄປທຸກຄົນເນາະ. ດຽວມາເບິ່ງເນາະ, ເປັນການລໍຈັງຫວະທຸກຄົນເນາະ, ລໍຈັງຫວະອໍເດີທີ່ມີອັດຕາການຊະນະເນາະ. ຫຼາຍໆຄົນນີ້ກົດມົ້ວກົດຊົ່ວໄປແບບບໍ່ລໍເລີຍເນາະ, ໄມ້ໃດທີ່ມີອັດຕາການຊະນະ ໄມ້ໃດທີ່ມັນພາດເນາະ. ອັນນີ້ສຳຄັນເລີຍເນາະ. ຢ່າໃຈຮ້ອນທຸກຄົນເນາະ, ຖ້າວ່າເຮົາຢາກຫາເງິນຈາກການເທຣດໄດ້ທຸກຄົນເນາະ, ຢ່າໃຈຮ້ອນເດີ. ຄລິບນີ້ກະເປັນສີຂາວທຸກຄົນເນາະ, ເມື່ອຍ ພື້ນເປັນສີດຳແລ້ວເນາະ, ແຕ່ວ່າຄລິບນີ້ເປັນສີຂາວເນາະ. ແດງມາໜຶ່ງ ໂອເຄ ແດງໜຶ່ງເນາະ, ຂຽວມາສອງ. ມາ ອໍເດີນີ້ທຸກຄົນເນາະ, ລໍຈັງຫວະມາ ຄ່ອນຂ້າງທີ່ຈະງາມ. ເຮົາຂາຍເລີຍ ເຮົາຂາຍເລີຍ ອໍເດີນີ້ທຸກຄົນເນາະ, ເຮົາຂາຍເລີຍເດີເນາະ. ອໍເດີນີ້ນີ້ເຊື່ອໝັ້ນວ່າມັນຈະລົງມາໄດ້ທຸກຄົນເນາະ. ສັງເກດເບິ່ງແມ່ເນາະ, ເສັ້ນເນັດວອລຸມຊີ້ຂຶ້ນໄປແບບຊັດເຈນເນາະ, ຊັດເຈນເລີຍ. ແຖມຕົວນີ້ມັນເປັນສະຫຼັບມາເນາະ, ຂຽວ ແດງ ຂຽວ ແດງ ຂຽວເນາະ. ອໍເດີນີ້ມີໂອກາດທີ່ຈະສະຫຼັບລົງມາແດງໄດ້ເນາະທຸກຄົນເນາະ, ເພາະວ່າແທ່ງທຽນແດງມັນມາແຕ່ສອງອໍເດີນີ້ເນາະ, ມັນຍັງບໍ່ຮອດສາມທຸກຄົນເນາະ. ລົງມາແລ້ວ ເຫັນບໍ່ທຸກຄົນ? ເຫັນບໍ່? ລົງມາອີກ ລົງມາ ລົງມາ. ອຸ້ຍ ດີດກັບ. ໂອເຄ ແດງ. ສຸດຍອດທຸກຄົນເນາະ, ສົມກັບເປັນອໍເດີທີ່ເຮົາລໍຈັງຫວະມາ ເຫັນບໍ່? ນີ້ແຫຼະເປັນສິ່ງສຳຄັນເນາະ. ມາເບິ່ງກຳໄລເຮົາບາດນີ້ທຸກຄົນເນາະ. ໃນການທີ່ເຮົາເຂົ້າພວດເນາະ, ເຮົາເຂົ້າພວດໄປແນ່ນອນເນາະ, ອັນນີ້ນີ້ອັນຕະລາຍເລີຍແຫຼະເນາະ, ອັນຕະລາຍເລີຍ ເຫັນບໍ່? ຂ້ອຍເຂົ້າພວດໄປເນາະ, ສອງອໍເດີຕິດໆກັນເລີຍ ເຮັດໃຫ້ພາດເນາະ. ທີ່ຈິງອໍເດີນີ້ກໍລໍຈັງຫວະເນາະ, ລໍຈັງຫວະອໍເດີແລກວິນເນາະ, ແຕ່ວ່າເຂົ້າພວດໄປສອງໄມ້ນີ້ເນາະ ເຮັດໃຫ້ພາດໄປ. ກໍເລີຍຄລິບນີ້ເນາະ ຢາກເຮັດເປັນແນວທາງວ່າ ໃນການທີ່ເຮົາວິເຄາະເນາະ, ບໍ່ມີໃຜບັງຄັບວ່າເຮົາຕ້ອງອອກທຸກໄມ້ ຕ້ອງອອກທຸກໆອໍເດີເນາະ. ເຮົາພົບເຈີອໍເດີທີ່ໝັ້ນໃຈ ເຮົາຈຶ່ງຄ່ອຍອອກໄປເນາະ. ອໍເດີນີ້ມີອັດຕາການຊະນະ ເຮົາຈຶ່ງເຂົ້າໄປ. ຖ້າວ່າໄມ້ບໍ່ໝັ້ນໃຈກໍອອກ, ໄມ້ໝັ້ນໃຈກໍອອກນີ້ ບອກເລີຍເນາະ ມີໂອກາດທີ່ຈະພາດທຸກຄົນເນາະ, ມີໂອກາດທີ່ຈະພາດເນາະ. ແລະທຸກຄົນກໍລອງໄປຝຶກເນາະ ຝຶກຝົນເນາະ ຢູ່ກັບກຣາຟນີ້ໃຫ້ມັນດົນໆເນາະ, ໃຫ້ມັນດົນໆ ເບິ່ງເນາະ, ຈອບເບິ່ງວ່າ ອໍເດີນີ້ມັນເຄີຍເກີດມາເນາະ, ອໍເດີນີ້ມັນເຄີຍເກີດມາດຸໄດ໋ເນາະ, ເຄີຍມີອັດຕາການຊະນະສູງເນາະ, ເຮົາກໍຈື່ເອົາທຸກຄົນເນາະ. ຂ້ອຍເອງເນາະ ກໍກ່ອນທີ່ວ່າຈະລໍຈັງຫວະ ແລະມີອໍເດີໝັ້ນໃຈນີ້ ແນ່ນອນເນາະ ກໍຢູ່ກັບກຣາຟມາດົນ ແລ້ວເຮົາຈົນຈັບຈຸດໄດ້ວ່າ ອໍເດີນີ້ມັນສະຫຼັບມາແດງ ຂຽວ ແລ້ວກໍແດງ ແລ້ວກໍສະຫຼັບມາເນາະ, ແນ່ນອນເນາະ ເຮົາກໍເຂົ້າອໍເດີໄປ ເຮັດໃຫ້ວິນ ເຮັດໃຫ້ມີກຳໄລທຸກຄົນເນາະ. ລໍຖ້າເງິນເດືອນ ເນາະ 30 ມື້ເຮົາຍັງລໍໄດ້ ລໍຖ້າກຣາຟ 24 ຊົ່ວໂມງນີ້ ລໍຖ້າຈັກ 1 ຊົ່ວໂມງ ລໍຖ້າຈັກ 30 ນາທີ ຊ່ວງມັນງາມ ເປັນຫຍັງເຮົາຄືລໍຖ້າບໍ່ໄດ້ທຸກຄົນເນາະ. ອັນນີ້ກໍລອງໄປປັບປ່ຽນເບິ່ງ ຖ້າວ່າໃຜທີ່ຍັງເທຣດບໍ່ມີກຳໄລຢູ່ທຸກຄົນເນາະ ນີ້ກໍສິ່ງສຳຄັນເລີຍເນາະ. ຖ້າงั้ນກໍຢາກແນະນຳໃຫ້ທຸກຄົນລໍຈັງຫວະໃນການເຂົ້າອໍເດີດີໆ ທຸກຄົນເນາະ ໃນການເຂົ້າອໍເດີດີໆເລີຍເນາະ. ຂ້ອຍເອງກໍຍັງເທຣດກໍມີໄດ້ມີເສຍຢູ່ເນາະ ບາງມື້ກໍໄດ້ ບາງມື້ກໍເສຍ ແຕ່ວ່າກໍມີລະບຽບວິໄນເນາະ. ໃນການເທຣດເນາະທຸກຄົນເນາະ ຖ້າວ່າເຮົາເບິ່ງເປັນໄລຍະຍາວ ເບິ່ງເປັນປີ ເບິ່ງເປັນເດືອນນີ້ ແນ່ນອນວ່າເຮົາມີໂອກາດທີ່ຈະສ້າງກຳໄລໄດ້ເນາະ ສຳລັບຂ້ອຍໄດ໋ເນາະ ມີກຳໄລແນ່ນອນ ຖ້າວ່າເບິ່ງເປັນປີ ເບິ່ງເປັນເດືອນເນາະ ຂ້ອຍມີກຳໄລໄລຍະຍາວ. ແຕ່ເບິ່ງເປັນມື້ເນາະ ບາງມື້ອາດຈະໄດ້ເນາະ ມື້ກໍໄດ້ມາ ອາດຈະເສຍມື້ດຽວກໍມີ ຕາມທີ່ທຸກຄົນເຫັນເນາະ ໄດ້ເສຍຂ້ອຍກໍເອົາລົງໃຫ້ທຸກຄົນເບິ່ງ ທຸກຄົນເນາະ. ຖ້າงั้ນກໍໃຫ້ສຶກສາເບິ່ງເນາະ ຢ່າລືມເນາະ ການວາງແຜນ ການຕັ້ງເປົ້າໝາຍ ທຸກຄົນເນາະ. ເຫັນບໍ່? ສຳລັບຂ້ອຍເອງກະ ສຳລັບຄລິບນີ້ເນາະ ກະຊິໄປຕໍ່ກະໄດ້ ແຕ່ວ່າພໍລະທຸກຄົນເນາະ ພໍລະ ແຕ່ວ່າຈະບໍ່ໄປຕໍ່ຫຼາຍທຸກຄົນເນາະ ໃນການລໍຈັງຫວະເນາະ ເຂົ້າອໍເດີເນາະ. ແຕ່ວ່າຂ້ອຍຕັ້ງເປົ້າວ່າຢາກໄດ້ກຳໄລມື້ລະ 100 ຫຼຽນເນາະ ແຕ່ວ່າຂ້ອຍດຽວຈະເທຣດໄປຕໍ່ເນາະ ແຕ່ສຳລັບຄລິບນີ້ເນາະ ຂ້ອຍຈະເອົາໄວ້ພຽງເທົ່ານີ້ກ່ອນເດີທຸກຄົນເດີເນາະ. ແລະແນ່ນອນເນາະ ອີກປະມານ 4-5 ມື້ທຸກຄົນເນາະ ອີກ 4-5 ມື້ຕໍ່ໜ້າເນາະ ຂ້ອຍເອງນີ້ອາດຈະໄດ້ກັບບ້ານທຸກຄົນເນາະ. ໃຜທີ່ເປັນທີມງານເນາະ ຢູ່ໃນກຸ່ມ ຢູ່ໃນທີມກັບຂ້ອຍນີ້ ອາດຈະບໍ່ໄດ້ເຫັນຂ້ອຍເປີດມີດຕິງເທຣດໃຫ້ເບິ່ງເນາະ ແຕ່ສຳລັບການແລກປ່ຽນຊື້ຂາຍເຕີມຖອນເນາະ ຂ້ອຍຍັງແລກປ່ຽນຊື້ຂາຍໃຫ້ແບບສະດວກໄວວາຄືເກົ່າທຸກຄົນເນາະ. ແຕ່ກະໃຫ້ທຸກຄົນສຶກສາເນາະ ຝຶກເທຣດດ້ວຍຕົນເອງ ໃຫ້ມີຄວາມໝັ້ນໃຈເນາະ ເຊື່ອໝັ້ນໃນຕົນເອງວ່າຕົວເອງເຮັດໄດ້ທຸກຄົນເນາະ. ຖ້າວ່າເຮົາເຮັດຫຍັງເຮົາບໍ່ມີຄວາມເຊື່ອໝັ້ນໃນຕົນເອງ ເຮັດຫຍັງກະບໍ່ສຳເລັດແນ່ນອນທຸກຄົນເນາະ. ຖ້າວ່າເຮົາຂາດຄວາມເຊື່ອໝັ້ນເນາະ ຂະໜາດເຮົາແລ້ວເນາະ ຍັງບໍ່ເຊື່ອວ່າເຮົາເຮັດໄດ້ເນາະ ແນ່ນອນເນາະ ເຮົາຈະບໍ່ມີແຮງຈູງໃຈ ບໍ່ມີກຳລັງເອົາມາແຕ່ໃສວ່າຊິລົງມືເຮັດທຸກຄົນເນາະ. ທຳອິດເລີຍ ເຮົາຕ້ອງເຊື່ອວ່າເຮົາເຮັດໄດ້ເນາະ ຝຶກຝົນພັດທະນາຕົນເອງຢູ່ເລື້ອຍໆທຸກຄົນເນາະ. ຄົນທີ່ເກັ່ງບໍ່ໄດ້ເກັ່ງມາແຕ່ເກີດທຸກຄົນເນາະ ລ້ວນແຕ່ສຶກສາຮຽນຮູ້ມາຈຶ່ງເກັ່ງທຸກຄົນເນາະ. ອັນນີ້ເນາະ ບໍ່ວ່າຈະໄປເຮັດຫຍັງ ຊ່ວງແລກໆເຮົາກະບໍ່ເປັນຫັ້ນແຫຼະເນາະ ແຕ່ວ່າເຮົາຝຶກຝົນໄປເລື້ອຍໆ ດຽວເຮົາກະເກັ່ງເອງທຸກຄົນເນາະ. ໃນການເທຣດກະຄືກັນ ມັນກະມີຄວາມສ່ຽງເນາະ ໃຫ້ທຸກຄົນສຶກສາດີໆເນາະ ບໍລິຫານຈັດການຄວາມສ່ຽງໃຫ້ມັນດີເນາະ ຕັ້ງເປົ້າໝາຍວາງແຜນທີ່ມັນຊັດເຈນທຸກຄົນເນາະ ແລະເງິນທີ່ນຳມາລົງທຶນກໍຕ້ອງເປັນເງິນເຢັນເນາະ ເງິນທີ່ມັນເສຍໄປແລ້ວມັນຊິບໍ່ເດືອດຮ້ອນໃນການໃຊ້ຊີວິດປະຈຳວັນຂອງເຮົາເນາະ. ບໍ່ໝາຍຄວາມວ່າເຂົ້າມາແລ້ວ ມີທຶນຫຼາຍກະເຕີມໆໆຢ່າງດຽວເນາະ ເຮົາຕ້ອງສຶກສາໄປພ້ອມເນາະ ຄວາມຮູ້ກະສຳຄັນ ປະສົບການກະສຳຄັນທຸກຄົນເນາະ. ຖ້າงั้ນທຸກຄົນເນາະ ສຳລັບຄລິບນີ້ກະເຮັດມາບໍ່ໄດ້ເປັນແນວທາງການຊັກຊວນເນາະ ໃຫ້ທຸກຄົນເຂົ້າມາລົງທຶນຕາມແຕ່ຢ່າງໃດເນາະ ແຕ່ວ່າເປັນແນວທາງການແຊເທັກນິກ ແຊຄວາມຮູ້ທີ່ຂ້ອຍໄດ້ເທຣດລົງໄປເນາະ ໄດ້ເສຍກະເອົາລົງໃຫ້ທຸກຄົນເບິ່ງທຸກຄົນເນາະ. ແລະສຳລັບໃຜທີ່ເນາະ ກຳລັງເຂົ້າມາເຫັນຄລິບນີ້ເນາະ ເປັນເທື່ອທຳອິດ ເປັນມືໃໝ່ ຢາກສຶກສາ ຢາກຮຽນຮູ້ເນາະ ຂ້ອຍກະມີກຸ່ມສຶກສາໃຫ້ຮຽນຮູ້ເນາະ ເຂົ້າມາສຶກສານຳກັນໄດ້ເນາະ ບາງມື້ກະມີການສອນ ບາງມື້ກະມີການເທຣດສົດໆໃຫ້ເບິ່ງເນາະ ກະຍິນດີຕ້ອນຮັບເນາະ ສຳລັບຄົນທີ່ຕັ້ງໃຈເນາະ ຢາກສຶກສາ ຢາກຮຽນຮູ້ເນາະ ໃນການລົງທຶນ ໃນການເທຣດນີ້ທຸກຄົນເນາະ ກະຮັບອາຍຸ 18 ປີຂຶ້ນໄປເດີທຸກຄົນເດີເນາະ ກະລອງເຂົ້າມາສຶກສາ ລອງມາປຶກສາຂ້ອຍໄດ້ເນາະ ກະຍິນດີໃຫ້ຄຳແນະນຳ ຍິນດີໃຫ້ຄຳປຶກສາທຸກຄົນເນາະ. ໂອເຄ ສຳລັບຄລິບນີ້ທຸກຄົນເນາະ ກະເອົາໄວ້ພຽງເທົ່ານີ້ເນາະ ກະຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເດີທຸກຄົນເດີເນາະ ສຳລັບຄລິບນີ້ເນາະ ກະຢ່າລືມເນາະທຸກຄົນເນາະ. ໂອເຄ ຂອບໃຈທຸກຄົນເນາະ ທີ່ວ່າໄດ້ຮັບຊົມຄລິບນີ້ເນາະ ຕະຫຼາດກຳລັງງາມເລີຍ ດຽວຂ້ອຍຈະໄປເທຣດເອົາກຳໄລຕໍ່ໃຫ້ມັນຮອດ 100 ຫຼຽນຊະ ສຳລັບມື້ນີ້ເດີທຸກຄົນເດີເນາະ. ກະຂອບໃຈທຸກຄົນທີ່ວ່າໄດ້ຮັບຊົມເນາະ ບາຍບາຍທຸກຄົນ.